ວງຈັນເປັນບໍລິວານຂອງໂລກພຽງດວງດຽວ, ເຊິ່ງມີຂະໜາດເສັ້ນຜ່າໃຈກາງ 3,476 ກິໂລແມັດ ແລະ ມີພື້ນຜິວທີ່ເປັນຂອງແຂງ ເຕັມໄປດ້ວຍຫຼຸມອຸກກາບາດ ແລະ ດວງຈັນຈະບໍ່ມີແສງສະຫວ່າງໃນຕົວເອງ. ແຕ່ແສງທີ່ເຮົາເບິ່ງເຫັນນັ້ນ ເປັນແສງອາທິດທີ່ສະທ້ອນຈາກພື້ນຜິວຂອງດວງຈັນ ແລະ ໃນດວງຈັນຈະບໍ່ມີຊັ້ນບັນຍາກາດປົກຄຸມ, ຈຶ່ງມີສາເຫດໃຫ້ພື້ນຜິວຂອງດວງຈັນເຕັມໄປດ້ວຍຫຼຸມອຸກກາບາດຫຼາຍທີ່ສຸດ, ທັງຂະໜາດໃຫຍ່ ແລະ ຂະໜາດນ້ອຍ. ແລະ ດວງຈັນມີຄວາມສະຫວ່າງສຸດໃນທ້ອງຟ້າໃນຍາມຕອນເຊົ້າ, ຈະເຍືອກເຢັນ ບໍ່ມີຊັ້ນບັນຍາກາດປົກຫຸ້ມ. ດວງຈັນໝູນຮອບຕົວເອງໂດຍໃຊ້ເວລາເທົ່າກັບເວລາໃນໂຄຈອນຮອບໂລກ, ເຮັດໃຫ້ເຮົາເບິ່ງເຫັນດວງຈັນພຽງດ້ານດຽວສະເໝີ, ຈົນກວ່າປີ ພ.ສ. 1960 ເມື່ອຣັດເຊຍສົ່ງຍານອາວະກາດໂຄຈອນດວງຈັນ ແລະ ໄດ້ຖ່າຍພາບພື້ນຜິວຂອງດວງຈັນ. ພື້ນຜິວຂອງດວງຈັນນັ້ນເຕັມໄປດ້ວຍຫຼຸມອຸກກາບາດ ແລະ ຖືກຕັ້ງຊື່ຕາມນັກວິທະຍາສາດທີ່ມີຊື່ສຽງໃນອະດີດ. ບໍລິເວນທີ່ຮູ້ຈັກກັນດີເທິງດວງຈັນ ຖືກເອີ້ນວ່າມາເລ, ເຊິ່ງໃນພາສາລາຕິນແປວ່າທະເລ. ເຮົາສາມາດເບິ່ງເຫັນຫຼຸມອຸກກາບາດເປັນສີຄຳດຳ, ເຊິ່ງເອີ້ນວ່າທາດແຫຼວເທິງດວງຈັນ. ສ່ວນຫຼຸມອຸກກາບາດອີກຟາກໜຶ່ງ ເອີ້ນຊື່ຕາມຜູ້ຄົນ ຫຼື ສິ່ງສຳຄັນໃນຍຸກໃໝ່ ເຊັ່ນ ຫຼຸມກາກາລິນ, ຫຼຸມອາໂພໂລ. ຊື່ສ່ວນໃຫຍ່ເປັນພາສາຣັດເຊຍ ເນື່ອງຈາກຍານລູນາ 3 ຂອງສະຫະພາບໂຊວຽດ ຣັດເຊຍໄດ້ຖ່າຍພາບດວງຈັນອີກຟາກໜຶ່ງ ໄດ້ເປັນຄັ້ງແລກໃນປີ 1960. ໄດ້ພົບຫຼຸມອຸກກາບາດໃຫຍ່ທີ່ສຸດອີກຟາກໜຶ່ງ ໂນ້ມຂອງດວງຈັນ ມີຂະໜາດລົມກວ້າງຂວາງ 2,250 ກິໂລແມັດ, ເລິກ 12 ກິໂລແມັດ, ເປັນຫຼຸມອຸກກາບາດໃຫຍ່ທີ່ສຸດໃນສຸລິຍະ. ຈາກການສຶກສາໂຄງສ້າງພາຍໃນດວງຈັນ ເຮັດໃຫ້ເຮົາຮູ້ວ່າ ໂຄງສ້າງພາຍໃນດວງຈັນຈະປະກອບມີສີ່ພາກສ່ວນຄື ສ່ວນເປືອກນອກຂອງດວງຈັນມີຄວາມໜາປະມານ 60 ເຖິງ 100 ກິໂລແມັດ. ສ່ວນຊັ້ນແມນເທິລຂອງດວງຈັນມີຄວາມໜາປະມານ 800 ກິໂລແມັດ. ແກ່ນຊັ້ນໃນຂອງດວງຈັນທີ່ເປັນຂອງແຂງປະກອບດ້ວຍເຫຼັກເປັນສ່ວນໃຫຍ່ ທີ່ມີອຸນຫະພູມເຖິງ 1.500 ອົງສາເຊ ແລະ ມີລັດສະໝີປະມານ 350 ກິໂລແມັດ. ແກ່ນຊັ້ນນອກຂອງດວງຈັນທີ່ເປັນຫີນແຫຼວ ຫຼື ພາສຕິກ ປະກອບດ້ວຍເຫຼັກເປັນສ່ວນໃຫຍ່ ມີລັດສະໝີປະມານ 500 ກິໂລແມັດ. ຫີນເທິງດວງຈັນສ່ວນຫຼາຍມີອາຍຸ 3,000 ເຖິງ 4,600 ລ້ານປີ. ຫີນເທິງດວງຈັນຈະປະກອບມີສາມຊະນິດຄື ຫີນແບກຊາຍ ເປັນຫີນທີ່ເປັນເປືອກຂອງດວງຈັນໃນຍຸກທຳອິດທີ່ຖືກລວບລວມຈາກເສດອຸກກາບາດທີ່ເຄື່ອນທີ່ກະທົບໃສ່ພື້ນຜິວດວງຈັນ. ຫີນບາຊອນ ເກີດຈາກລາວາເຢັນຕົວ ເຊິ່ງເຕັມໄປດ້ວຍຟອງກາສ. ຫີນອານອນເທີໄຊ ເປັນຊິ້ນສ່ວນຂອງເປືອກຂອງດວງຈັນໃນຍຸກທຳອິດ. ປາກົດການຄ້າງຂຶ້ນຄ້າງແຮມ ເປັນປາກົດການທີ່ເກີດຈາກດວງຈັນໂຄຈອນຮອບຂອງໂລກ ແລ້ວເຮັດໃຫ້ຜູ້ສັງເກດທີ່ຢູ່ເທິງໂລກເບິ່ງເຫັນແສງທີ່ເກີດຈາກການສະທ້ອນ ຈາກດວງອາທິດທີ່ແຕກຕ່າງກັນໄປ. ດວງຈັນໂຄຈອນຮອບຕົວເອງ ແລະ ໝູນຮອບໂລກໃນທິດດຽວກັບການໝູນຮອບຂອງໂລກ, ໃຊ້ເວລາປະມານ 27,322 ວັນຕໍ່ຮອບ, ໂດຍໃຊ້ດວງຈັນເປັນຮອບອ້າງອີງ, ເຮັດໃຫ້ຄົນເທິງໂລກເບິ່ງເຫັນພຽງດ້ານດຽວ, ໃນຂະນະທີ່ດວງຈັນໝູນຮອບໂລກ, ໂລກເອງກໍໝູນຮອບດວງອາທິດເຊັ່ນດຽວກັນ. ເມື່ອດວງຈັນໂຄຈອນຄົບໜຶ່ງຮອບ, ໂລກກໍຈະມີການປ່ຽນຕຳແໜ່ງ, ເຮັດໃຫ້ດວງອາທິດປ່ຽນຕຳແໜ່ງໄປຈາກເດີມດ້ວຍເຊັ່ນດຽວກັນ. ດັ່ງນັ້ນ, ດວງຈັນໂຄຈອນຄົບໜຶ່ງຮອບ ຈຶ່ງໃຊ້ເວລາ 295 ວັນ, ໂດຍໃຊ້ເປັນຮອບອ້າງອີງ. ການໂຄຈອນຮອບໂລກຂອງດວງຈັນເຮັດໃຫ້ເກີດປາກົດການຕ່າງໆ ເຊັ່ນ ຂ້າງຂຶ້ນຂ້າງແຮມ, ນ້ຳຂຶ້ນນ້ຳລົງ.